ເຮົາຈະຮູ້ໄດ້ແນວໃດວ່າເຟສບຸກຂອງເຮົາກຳລັງຖືກຄົນອື່ນນຳໃຊ້ຢູ່ ແລະ ນຳໃຊ້ຢູ່ເຄື່ອງອື່ນຢູ່ ແລ້ວເຮົາຈະອອກຈາກບັນຊີເຟສບຸກຂອງເຮົາໃນເຄື່ອງອື່ນໆໄດ້ແນວໃດ ແລະ ເຮົາຈະປ້ອງກັນການເຂົ້າເຟສບຸກຂອງເຮົາໄດ້ແນວໃດຈາກຄົນອື່ນໆທີ່ບໍ່ແມ່ນເຮົາ? ມື້ນີ້ຂ້ອຍມີຄຳຕອບ ແລະ ຄຳແນະນຳ. ເບິ່ງຄລິບນີ້ຈົບ ເຮັດເປັນແນ່ນອນ. ເຈົ້າ, ດັ່ງທີ່ເຮົາໄດ້ບອກຈາກເບື້ອງຕົ້ນເນາະວ່າ ເຮົາຊິສາມາດຮູ້ໄດ້ແນວໃດວ່າເຟສບຸກຂອງເຮົາກຳລັງຖືກນຳໃຊ້ຢູ່ໃສແດ່ເນາະ. ເພາະສະນັ້ນ ເຮົາຈະມາກວດນຳກັນກ່ອນເນາະວ່າມັນມີຢູ່ໃສແດ່ ແລະ ເຮົາຊິອອກລະບົບຈາກເຄື່ອງອື່ນໆໄດ້ແນວໃດ. ໂອເຄ, ກ່ອນອື່ນເຮົາເຂົ້າມາໃນໜ້າເຟສບຸກເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນເຂົ້າມາທີ່ສາມຂີດ ໂຕນີ້ ກົດເຂົ້າໄປເນາະ ແລະ ເລືອກລົງມາຢູ່ດ້ານລຸ່ມ. ລືມບອກໄປວ່າໂທລະສັບທີ່ເຮົາໃຊ້ໂຕນີ້ເປັນລະບົບແອນດຣອຍເນາະ. ໂອເຄ ແລະ ເຂົ້າມາກົດຄຳວ່າຕັ້ງຄ່າເຂົ້າໄປເຈົ້າ. ເຮົາຈະເຫັນມັນຊິຂຽນວ່າ ການຮັກສາຄວາມປອດໄພ ແລະ ການເຂົ້າສູ່ລະບົບເນາະ, ຄລິກເຂົ້າໄປເລີຍ. ຫຼັງຈາກນັ້ນເຮົາຈະເຫັນໂຕນີ້ເນາະ, ມັນຈະບອກວ່າອຸປະກອນທີ່ເຮົາກຳລັງເຂົ້າລະບົບຢູ່ເນາະ, ເຮົາກໍກົດເຂົ້າໄປເບິ່ງເລີຍ. ເຊິ່ງວ່າຕອນນີ້ອຸປະກອນທີ່ຂ້ອຍໃຊ້ໄປຢູ່ມີຢູ່ຫຼາຍອຸປະກອນໄປດ້ວຍກັນເນາະ. ສົມມຸດວ່າໂຕນີ້ບໍ່ແມ່ນຂ້ອຍ, ຂ້ອຍຊິອອກຈາກລະບົບ ກໍຄືກົດສາມຈ້ຳໂຕນີ້ ແລ້ວໃຊ້ຄຳສັ່ງໂຕນີ້ອອກຈາກລະບົບເນາະ. ເຈົ້າ, ຫຼັງຈາກທີ່ເຮົາໄດ້ກົດຄຳສັ່ງຈາກໜ່ວຍນີ້ເພື່ອໃຫ້ອອກລະບົບຂອງເຟສບຸກຢູ່ໄອແພດຂອງເຮົາ, ຢູ່ໄອແພດມັນຊິເປັນແບບນີ້ເນາະ, ມັນຈະອອກລະບົບໃຫ້ເຮົາ. ພຽງແຕ່ເທົ່ານີ້ເນາະ, ບັນຊີເຟສບຸກຂອງເຮົາທີ່ກຳລັງໃຊ້ຢູ່ເຄື່ອງອື່ນກໍຈະອອກຈາກລະບົບຂອງເຄື່ອງນັ້ນ ແລະ ຕໍ່ໄປເຮົາຈະມາເບິ່ງວິທີໃນການປ້ອງກັນດ້ວຍການໃຊ້ລະຫັດໃນການເຂົ້າລະບົບເນາະ. ດຽວໄປເບິ່ງກັນວ່າເຮັດແນວໃດເນາະ. ບັດນີ້ເຮົາເຂົ້າໄປສູ່ການປ້ອງກັນການເຂົ້າເຟສບຸກຂອງເຮົາເນາະ, ເຊິ່ງເຮົາສາມາດປ້ອງກັນໄດ້. ຈະແນະນຳໃຫ້ໃຊ້ອັນແລກນີ້ເນາະ, ເຊິ່ງເປັນການຢັ້ງຢືນຕົວຕົນແບບສອງຊັ້ນໂຕນີ້, ກົດເຂົ້າໄປເນາະ. ເມື່ອກົດເຂົ້າມາແລ້ວ, ຫຼັງຈາກນັ້ນມັນຊິມີຕົວເລືອກຢູ່ສອງຢ່າງ, ທາງເທິງຈະເປັນດ້ວຍກູໂກ້, ທາງລຸ່ມຈະເປັນດ້ວຍຂໍ້ຄວາມ ຫຼື ເປັນ SMS ເນາະ. ໃຫ້ເລືອກຕົວທີສອງ, ກົດເຂົ້າໄປ ແລ້ວດຳເນີນການຕໍ່ເນາະ. ຫຼັງຈາກນັ້ນ ໃຫ້ເຮົາເອົາເບີໂທຂອງເຮົາເບີໃດເບີໜຶ່ງຢູ່ໃນນີ້ເນາະ, ຫຼື ເຮົາຈະສາມາດເພີ່ມເບີເຂົ້າໃໝ່ຢູ່ນີ້ໄດ້ເນາະ. ສົມມຸດວ່າເພີ່ມເບີເຂົ້າໃໝ່ເນາະ, ກົດເຂົ້າຢືນຢັນ. ຫຼັງຈາກນັ້ນລະບົບຈະສົ່ງລະຫັດຢືນຢັນມາທາງເບີທີ່ເຮົາລົງທະບຽນໄປກີ້ນີ້ເນາະ. ເນີ້ຍ ເຂົ້າມາລະ. ໂອເຄ ເຮົາຈະເຫັນລະຫັດເປັນທີ່ຮຽບຮ້ອຍເນາະ ແລະ ເອົາລະຫັດໂຕນີ້ໄປເປັນການຢືນຢັນໃນການເຊັດຕິ້ງ ຫຼືວ່າການຕັ້ງຄ່າເມື່ອກີ້ນີ້. ໝາຍຕິກ ໂອເຄ ດຳເນີນການຕໍ່. ຮຽບຮ້ອຍ. ນີ້ຖືວ່າເປັນການປ້ອງກັນເຟສບຸກຂອງເຮົາບໍ່ໃຫ້ຄົນອື່ນເຂົ້າ ຫຼື ຈະເຂົ້າໄດ້ກໍຕໍ່ເມື່ອຈະມີລະຫັດ. ດຽວຂ້ອຍຊິລອງເຂົ້າເຟສບຸກຈາກເຄື່ອງໜຶ່ງ ແລ້ວມັນຊິມີຫຍັງເກີດຂຶ້ນກັບເຄື່ອງນີ້ເນາະ. ໂອເຄ ດຽວເຮົາໄປເບິ່ງກັນ. ຕອນນີ້ຄືເຮົາກຳລັງຊິລອງເຂົ້າເຟສບຸກວ່າ ສົມມຸດວ່າຂ້ອຍເຂົ້າຈາກເຄື່ອງນີ້ເນາະ ແລ້ວເຄື່ອງນີ້ທີ່ເປັນເຄື່ອງທີ່ຂ້ອຍຕັ້ງລະບົບໄວ້ວ່າໃຫ້ມັນສົ່ງຂໍ້ຄວາມເຂົ້າໄປຫາ ມັນຊິມີຫຍັງເກີດຂຶ້ນເນາະ. ໂອເຄ ຕອນນີ້ເຮົາລອງກົດເຂົ້າໄປລະບົບເລີຍເນາະ. ເຂົ້າມາກ່ອນ. ໂອເຄ ຮຽບຮ້ອຍ. ແລ້ວເຮົາມາກົດລັອກອິນ. ມັນຈະມີການບອກວ່າຕ້ອງການລະຫັດເພື່ອທີ່ຈະເຂົ້າເນາະ ແລ້ວມັນຈະສົ່ງຂໍ້ຄວາມເຂົ້າມາອີກໜ່ວຍໜຶ່ງມາຫາເຮົາ ເຊິ່ງມັນຊິມີສອງຢ່າງຄື ໜຶ່ງ ເປັນເຟສບຸກເນາະ ແຈ້ງເຮົາເອງວ່າ ເຄື່ອງໜ່ວຍນີ້ທີ່ເຮົາກຳລັງເຂົ້ານີ້ເປັນເຮົາຫຼືບໍ່. ຖ້າຫາກວ່າເປັນເຮົາ ເຮົາກົດຈາກການຢັ້ງຢືນໂຕນີ້ເປັນ yes ກໍໄດ້ເນາະ ແລະ ມັນຈະເຮັດໃຫ້ເຄື່ອງນີ້ເຂົ້າໂອໂຕ້ ຫຼື ສົມມຸດວ່າເຮົາຢາກເອົາລະຫັດໂຕນີ້ກໍໄດ້. ນະ ຕອນນີ້ຂ້ອຍຊິສາທິດວິທີການໃສ່ລະຫັດເອົາເນາະ 045861. ໂອເຄ ແລ້ວກົດລັອກອິນເຂົ້າໄປ. ພຽງເທົ່ານີ້ເນາະ ກໍຖືວ່າເປັນການຢັ້ງຢືນຕົວຕົນໃນການເຂົ້າເຟສບຸກຂອງເຮົາເປັນທີ່ຮຽບຮ້ອຍແລ້ວເນາະ. ແຕ່ສົມມຸດວ່າໃນກໍລະນີຫາກວ່າເຮົາໄດ້ຮັບຂໍ້ຄວາມຈາກລະບົບຂອງເຟສບຸກຫາກສົ່ງມາກັບເບີທີ່ເຮົາຜູກໄວ້ ທັງໆທີ່ເຮົາເອງບໍ່ໄດ້ເປັນຜູ້ທີ່ວ່າເຂົ້າລົງທະບຽນໃນການໃຊ້ງານເຟສບຸກ ນັ້ນກໍສະແດງວ່າເຟສບຸກຂອງເຮົາກຳລັງຖືກຄົນອື່ນທີ່ພະຍາຍາມເຂົ້າຢູ່ເນາະ, ກໍເຮັດໃຫ້ເຮົາສາມາດຮູ້ໂຕໄດ້ເລີຍວ່າເຂົາເຈົ້າກຳລັງພະຍາຍາມເຂົ້າເຟສບຸກຂອງເຮົາເນາະ. ສຳລັບຜູ້ໃດທີ່ວ່າມີວິທີອື່ນໆໃໝ່ໆດີໆເນາະ ຢາກມາແນະນຳ ກໍສາມາດແນະນຳກັນໄດ້ທີ່ຄອມເມັນໄດ້ເລີຍເນາະ. ແລະກະຫວັງວ່າວິດີໂອນີ້ຈະເປັນຄວາມຮູ້ ແລະກະເປັນການແບ່ງປັນຄວາມຮູ້ທີ່ດີຕໍ່ກັບຄົນອື່ນໆທີ່ຍັງບໍ່ທັນໄດ້ຮູ້ເນາະ. ຂອບໃຈຫຼາຍໆທີ່ໃຫ້ການຕິດຕາມຮັບຊົມເຈົ້າ. ຂອບໃຈ.